ອອກໄປແລ້ວ ອອກໄປແລ້ວພີ່ນ້ອງ ຕິດຕາມໄປນຳກັນພຸ້ນ. ໄວແທ້ໃດ໋ພີ່ນ້ອງເອີຍ ຈວດໆເລີຍນະ. ຕິດຕາມໄປພຸ້ນ. ແລ່ນຊິໄປເກີໆຄືເຈົ້າເດີ. ນີ້ແຫຼະ ມາຕິດຕາມພາກສະໜາມຕົວຈິງພີ່ນ້ອງ. ເບິ່ງການຝຶກຊ້ອມມື້ຊ່ວງ ເພາະວ່າໃກ້ຊິຮອດມື້ແຂ່ງຂັນແລ້ວພີ່ນ້ອງ. ເພາະວ່າເຮົາຕ້ອງໄດ້ຝຶກໄລຍະເປັນ 15 ວັນແລ້ວ. ມື້ນີ້ເປັນມື້ວັນທີ 1 ພີ່ນ້ອງ ເລີ່ມຕໍ່ຈົນຮອດວັນທີ 7 ແລ້ວຈະໄດ້ພັກຜ່ອນມື້ໜຶ່ງນີ້ ພາທີມງານພັກຜ່ອນມື້ໜຶ່ງ ແລ້ວກໍດຳເນີນຕໍ່ພີ່ນ້ອງ. ຈັກເຮືອເຮົາກໍສະປີດເຕັມທີ່ພີ່ນ້ອງ ແຕ່ຍັງບໍ່ທັນຢູ່ ສະປີດເຕັມທີ່ ນີ້ແຫຼະ. ມາຖ່າຍພາບບັນຍາກາດການຝຶກຊ້ອມມື້ຊ່ວງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງ. ເພາະວ່າມັນເປັນຮີດຄອງປະເພນີແຕ່ລະປີ ທຸກໆປີເຮົາຈະໄດ້ມີການຖ່າຍມື້ຊ່ວງການແຂ່ງຂັນພີ່ນ້ອງ. ລຸ້ນ 14 ສີພາຍ 15 ສີພາຍພີ່ນ້ອງ 15 ສີພາຍ. ເບິ່ງໄປນຳກັນວ່າຊິພ້ອມພຽງຮຽງໜ້າບໍ່ພີ່ນ້ອງ. ນີ້ ພໍໄດ້ຢູ່. ຄວາມພ້ອມເລີ່ມຈະເຂົ້າທີ່ເຂົ້າທາງແລ້ວນີ້. ກໍປະມານນີ້ພີ່ນ້ອງ ກໍຈົບຄລິບພຽງເທົ່ານີ້. ຕິດຕາມ EP ຕໍ່ໄປພີ່ນ້ອງ.